ໂອ້ຍ ກູເຫັນມຶງລ້າງຖ້ວຍຕັ້ງແຕ່ເຊົ້າພຸ້ນ ເປັນຊົ່ວໂມງແລ້ວຍັງບໍ່ແລ້ວ. ມຶງເບິ່ງແມ ກູຫົດສວນຜັກແລ້ວໝົດແລ້ວສີ່ຫ້ານານພຸ້ນ. ເຮັດຫຍັງກໍປານຕະໄກ່ຕາຍໜາວນີ້ ທະຍົບທະຍົບ ຈະໄດ້ກິນຂີ້ຫຍັງແນວນັ້ນ. ກາຍເກີດກາຍແດນ ເຮັດຫຍັງກໍບໍ່ວ່ອງບໍ່ໄວ. ເອົາຜົວແລ້ວ ເຮັດຫຍັງກໍເຮັດມັນໄວ ຈັ່ງລ່ອນຄອບລ່ອນຄົວ ລ່ອນລູກລ່ອນເຕົ້າ. ຈັກໜ້ອຍໄດ້ກິນຂີ້ລູກແທ້ນັ້ນ ເຮັດຫຍັງກໍເຮັດໄວເດ້. ໄປໃສກໍບໍ່ທັນໝູ່ທັນຄູ່ ເຮັດຫຍັງກໍ ເວົ້າແມ່ນເປັນແນວນັ້ນ ອັນເວົ້າຫັ້ນ ອັນເຂົາເວົ້າມັນຈັ່ງບໍ່ຟັງ. ເວນກຳ ກູຢ່າເວົ້າຍາມ ເຂົາຫົດສວນຈົນແລ້ວຈັກກີ່ນານລະ ມາຍັງເຫັນລ້າງຖ້ວຍຄືເກົ່າຢູ່. ເຮັດຫຍັງກໍບໍ່ເຮັດໄວ ເວົ້າແມ່ນເປັນເວົ້າ. ຂ້ອຍແມ່ນໝູ່ຕົວເອງເມີ ເອົາໄປເອົາມາ ເອີ ຈາດີຕັງສົ່ງ ຈະເອົາມາເຮັດຫຍັງນີ້? ແຕ່ກູຢ່າເວົ້າຍາມແລ້ວກໍແລ້ວ ທັງເຈັບທັງໄດ້ລ້າງຖ້ວຍ. ເຮີ້ຍ ບຸນເລີຍເນາະ. ຢ່າລືມຢ່າພາດເດີພີ່ນ້ອງເດີ. ຖ້າຜູ້ໃດໄຂມັນຄວາມດັນຂຶ້ນສູງ, ເຈັບຫົວ, ວິນຫົວ, ປວດຮາກ, ຫຼັກລື່ນ, ກົ້ມກະເມົາ, ລຸກກະວິນ, ກິນຊີ້ນງົວຊີ້ນຄວາຍບໍ່ໄດ້, ຫາຍໃຈເມື່ອຍ, ຫາຍໃຈຟືດ, ບໍ່ມີເຫື່ອ, ບໍ່ມີແຮງ, ນອນບໍ່ຢາກຫຼັບດີ, ເຈັບງ່ອນຈ່ອງໃສ່ຄິ້ວ, ເອົາໄປກິນເລີຍພີ່ນ້ອງ. ຢາບ່າວພອນວິໄລ ຮັກສາໄດ້ 100% ເດີພີ່ນ້ອງເດີ. ຖົງໜຶ່ງ 80,000 ກີບ, ຕ່າງແຂວງມີເກັບປາຍທາງທົ່ວປະເທດເນາະ. ຖ້າຜູ້ໃດສົນໃຈ ໃຫ້ມາເອົາໄປກິນດ່ວນ.